ນະຄອນເຫວດ ສາທາລະນະລັດສັງຄົມນິຍົມຫວຽດນາມ ເຜີຍແຜ່ເລື່ອງລາວຂອງວັດຖຸບູຮານ. ກະແສແຫ່ງປະຫວັດສາດຈະບໍ່ເຄີຍຢຸດຈຶ້ງ ແລະ ພາລະກິດໃນການອະນຸລັກວັດທະນະທຳບູຮານກໍຈະບໍ່ສາມາດສົມບູນໄດ້ ຖ້າຂາດການຮ່ວມມືຈາກຊຸມຊົນ. ການເດີນທາງທີ່ບໍ່ໄດ້ຈຳກັດຢູ່ພຽງແຕ່ພິພິທະພັນຂອງລັດ, ແຕ່ຍັງໄດ້ຮັບການຫຼໍ່ລ້ຽງດ້ວຍຄວາມຫຼົງໄຫຼ ແລະ ຄວາມທຸ່ມເທຂອງຫຼາຍບຸກຄົນໃນສັງຄົມ. ນັ້ນຄືພື້ນທີ່ຂອງພິພິທະພັນເອກະຊົນໃນນະຄອນເຫວ, ບ່ອນທີ່ຜູ້ຄົນແຫ່ງດິນແດນເມືອງຫຼວງເກົ່າກຳລັງຮັກສາ ແລະ ຖ່າຍທອດເລື່ອງລາວຂອງວັດຖຸບູຮານ ດ້ວຍວິທີການອັນເປັນເອກະລັກຂອງແຕ່ລະຄົນ. ທີ່ພິພິທະພັນເຄື່ອງປັ້ນດິນເຜົາບູຮານແມ່ນ້ຳເຫືອງ ຂອງສາດສະດາຈານ ດຣ. ທາຍ ກິມລານ, ເຄື່ອງພະລາຊະທານ, ພາຊະນະຂອງລາຊະວົງຫວຽນ ຖືກຈັດວາງເປັນດັ່ງຊິ້ນສ່ວນແຫ່ງຄວາມຊົງຈຳຂອງການເວລາ. ວັດຖຸຫຼາຍກວ່າ 200 ອັນ, ແຕ່ລະອັນລ້ວນແຕ່ມີເລື່ອງລາວຂອງຕົນເອງ, ໄດ້ຮັບການຮັກສາໄວ້ບໍ່ພຽງແຕ່ດ້ວຍມູນຄ່າທາງວັດຖຸ, ແຕ່ຍັງປະກອບດ້ວຍຄວາມທະນຸຖະໜອມ ແລະ ຄວາມຮັກອັນເລິກເຊິ່ງຕໍ່ວັດທະນະທຳເຫວ. ສາດສະດາຈານ ດຣ. ທາຍ ກິມລານ ໄດ້ກ່າວວ່າ, ຄວາມປາດຖະໜາອັນຍິ່ງໃຫຍ່ຂອງຂ້າພະເຈົ້າ ຄືເຮັດແນວໃດໃຫ້ມໍລະດົກຂອງຫວຽດນາມຖືກສືບທອດໄປສູ່ຄົນຮຸ່ນຫຼັງ. ດ້ວຍຄວາມເຄົາລົບຕໍ່ຄຸນຄ່າຂອງອະດີດ, ນັບມື້ນັບມີຫຼາຍຄົນທີ່ເລືອກອະນຸລັກມໍລະດົກດ້ວຍວິທີຂອງຕົນເອງ, ຕັ້ງແຕ່ພື້ນທີ່ສິລະປະຂອງເລບາດັງ ຈົນເຖິງບັນດາຊຸດສະສົມເຄື່ອງປັ້ນດິນເຜົາ, ຮູບແຕ້ມ ແລະ ວັດຖຸປະຫວັດສາດ. ພິພິທະພັນເອກະຊົນກຳລັງມີສ່ວນສ້າງພື້ນທີ່ເຊື່ອມໂຍງລະຫວ່າງມໍລະດົກ ແລະ ສາທາລະນະ. ນາງ ຫວຽນ ທີ ເຟືອງວີ ນັກທ່ອງທ່ຽວຈາກແງະອານ ໄດ້ກ່າວວ່າ, ຢູ່ທີ່ນີ້ມີວັດຖຸຈຳນວນຫຼາຍທີ່ເປັນຂອງແທ້ ແລະ ມີຊີວິດຊີວາ. ທຸກສິ່ງເຮັດໃຫ້ຂ້ອຍຮູ້ສຶກຄ້າຍຄືກັບຢູ່ໃນອະດີດ ແລະ ເຫັນພາບລວມຂອງຊີວິດທ່ານນາຍພົນຢ່າງຊັດເຈນ. ນາງ ລີຊາ ນັກທ່ອງທ່ຽວຈາກປະເທດອົດສະຕາລີ ໄດ້ກ່າວວ່າ, ຂ້າພະເຈົ້າປະທັບໃຈຫຼາຍໃນຄວາມເຄົາລົບຕໍ່ມໍລະດົກ ແລະ ຄວາມພິຖີພິຖັນໃນທຸກລາຍລະອຽດ. ສະຖານທີ່ແຫ່ງນີ້ເບິ່ງຄືຖືກສ້າງຂຶ້ນດ້ວຍຄວາມຮັກຢ່າງແທ້ຈິງ. ນັບແຕ່ມື້ກໍ່ຕັ້ງໃນປີ 2013 ພິພິທະພັນເຄື່ອງພະລາຊະທານລາຊະວົງຫວຽນ ກຳລັງຄ່ອຍໆຢືນຢັນບົດບາດຂອງຕົນ ເປັນພື້ນທີ່ວັດທະນະທຳອັນໂດດເດັ່ນຂອງນະຄອນເຫວ. ນີ້ແມ່ນສະຖານທີ່ທຳອິດທີ່ນຳສະເໜີວັດຖຸບູຮານອັນລ້ຳຄ່າ ທີ່ຖືກສ້າງສັນໂດຍຊ່າງຝີມືຫຼາຍຮຸ່ນຕະຫຼອດເກືອບ 200 ປີ ໃຫ້ແກ່ປະຊາຊົນໄດ້ເຂົ້າຊົມໃນຮູບແບບພິພິທະພັນເອກະຊົນແຫ່ງທຳອິດຂອງເຫວ. ທ່ານ ຫວງ ຫວຽດຈຸງ ຜູ້ອຳນວຍການສູນອະນຸລັກບູຮານສະຖານນະຄອນຫຼວງເກົ່າເຫວ ກ່າວວ່າ, ເຕັກໂນໂລຊີດິຈິຕອນ ແລະ ການລະບຸອັດຕະລັກທີ່ຖືກຕ້ອງຂອງວັດຖຸບູຮານ ໄດ້ຊ່ວຍໃຫ້ພວກເຮົາຮັກສາວັດຖຸໄວ້ໄດ້. ປະການທີສອງ ຄືການນຳຄຸນຄ່າຂອງມັນນຳມາໃຊ້ປະໂຫຍດ ເຊັ່ນ ການຈັດການສະແດງໃນພື້ນທີ່ດິຈິຕອນ. ອີກປະການທີສາມ ຄືການປ່ຽນຄຸນຄ່ານັ້ນໃຫ້ເປັນຊັບສິນຜ່ານຜະລິດຕະພັນຂອງອຸດສາຫະກຳວັດທະນະທຳ. ການເດີນທາງໃນການອະນຸລັກວັດຖຸບູຮານຢູ່ນະຄອນຫຼວງເກົ່າເຫວ ບໍ່ແມ່ນພຽງແຕ່ການສືບສານອະດີດ, ແຕ່ຍັງເປັນການເປີດທາງໄປສູ່ຄຸນຄ່າໃໝ່ໆໃນຊີວິດຮ່ວມສະໄໝ. ວັດຖຸບູຮານແຕ່ລະອັນທີ່ຖືກອະນຸລັກໃນມື້ນີ້ ກຳລັງຊ່ວຍເພີ່ມພູນຄວາມຮັ່ງມີໃຫ້ແກ່ກະແສແຫ່ງມໍລະດົກ ແລະ ນຳເອົາເລື່ອງລາວທາງວັດທະນະທຳເຂົ້າໃກ້ປະຊາຊົນຫຼາຍຂຶ້ນ.